ເຮລໂລ ສະບາຍດີທຸກຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງກິນທ່ຽວໄປກັບນ້ອງຈອຍເດີຈ້າ. ມື້ນີ້ມາແບບມືດແດ່ເດີທຸກຄົນເນາະ, ຫາກະແລ້ວວຽກ ແລ້ວກະມື້ນີ້ຊິໃຫ້ນ້ອງໆເພິ່ນເຮັດລາບຊີ້ນ ລາບຊີ້ນ ບໍ່ຮູ້ວ່າຊິມາເພຍບໍ່ພີ່ນ້ອງ, ແຕ່ກໍບໍ່ຮູ້ວ່າເພຍມັນຍັງຊິແບບໄດ້ຢູ່ບໍ່ ເພາະວ່າຊື້ຊີ້ນມານະໄດ້ສອງມື້ແລ້ວ ຄືຊິບໍ່ໄດ້ກິນດິບດອກເນາະ. ເຮັດສຸກເອົາ. ສະບາຍດີສອງສາວ ຫັນໜ້າມາເອື້ອຍແດ່. ສະບາຍດີ. ວ້າວ ສາວຜູ້ໄທເດີ ເພິ່ນມາເຮັດໃຫ້ກິນນີ້ນະພີ່ນ້ອງ. ລົດມາແລ້ວຈ້າ. ຕອນນີ້ກໍຊອຍຊີ້ນຢູ່ເດີພີ່ນ້ອງ. ແມ່ນ ຄືວ່າອັນທີ່ອັນຕຳຊີ້ນນ້ອງ ເນື້ອເພິ່ນກໍບໍ່ຄ່ອຍຊິແບບອັນນີ້ປານໃດລະ. ລະວັງມືເດີ. ເພິ່ນວ່າຫ້າມເວົ້າເລີຍນະ. ອັນນີ້ມັນຄືວ່າ ກະເພາະ ອັນເຂົາເອົາຂີ້ອອກ. ຄືເອົາແບບຢາກເວົ້າ ແຕ່ວ່າເມື່ອກີ້ນີ້ເວົ້າໄປແລ້ວ. ເມນູກະເພາະງູ. ກະເພາະ ກະເພາະອີ່ຫຍັງເກາະ? ກະເພາະງູ. ກະເພາະງູ. ສາວຜູ້ໄທເວົ້າກະເພາະງູເດີພີ່ນ້ອງ. ຖ້າວ່າເປັນອັນພາສາເຮົາກະເອີ້ນກະເພາະເນາະ ເພາະງົວ ກະເພາະງູ. ພາສາຜູ້ໄທວັນລະຄຳພີ່ນ້ອງ. ຜູ້ໃດທີ່ແບບວ່າຢາກໄດ້ສາວຜູ້ໄທນະ ຕ້ອງໄດ້ຝຶກໄວ້ເດີ. ມີດກໍຄືຄົນອີກໄດ໋ເນາະ. ເບິ່ງມີດຜູ້ນີ້ນະ ບັກໃຫຍ່ ເບິ່ງແມ ມີດນະມີຫຼາຍດວງຢູ່ໃດ໋. ແຕ່ເລືອກດວງນີ້. ເຮົາເລືອກກັນ. ນີ້ພີ່ນ້ອງ ຊີ້ນທີ່ວ່າເຮົາຊອຍ ມື້ນີ້ຊິບໍ່ກິນດິບດອກພີ່ນ້ອງ ຊິຂົ້ວເບິດເລີຍ. ອັນນີ້ຈະເປັນເພຍເດີພີ່ນ້ອງ ຄືວ່າເຮົາຈະບໍ່ໄດ້ຂົ້ວເນາະ ຈະໃສ່ລົງໄປເລີຍ ເພາະວ່າເຮົາຊິໄປຂົ້ວຢູ່. ທີ່ຈິງຄັນເຮັດມາເພຍກະແບບ ເຮົາຕ້ອງໄດ້ແຊ່ເພິ່ນໄວ້ເນາະພີ່ນ້ອງ, ແຕ່ວ່າອັນນີ້ຫິວເຂົ້າແຮງແລ້ວ ກໍເລີຍຊິຟ້າວເຮັດ. ຜົງນົວຈ້າ. ໃສ່ຫຼາຍນົວຫຼາຍ ແລ້ວກະພິກປົ່ນພີ່ນ້ອງ ໃສ່ບໍ່ຫຼາຍດອກ ແລ້ວກະຊິເອົາໝາກເຜັດດິບນະໄປກັບເອົາ ແລ້ວກະປາແດກ ໃສ່ແບບກະເອົາເລີຍພີ່ນ້ອງ. ເຄັມບໍ່ຈັກ ໃສ່ປາແດກລົງໄປຫຼາຍເຕີບ. ດຽວຂາດຢ່າງໜຶ່ງພີ່ນ້ອງ. ລາບຊີ້ນນະ ຂາດບໍ່ໄດ້ກໍຄືເຂົ້າຂົ້ວເດີທຸກຄົນ ເພາະວ່າມັນຊິເຮັດໃຫ້ລາບຊີ້ນເຮົານະຫອມ. ໃສ່ອີກພີ່ນ້ອງ ຢ້ານມັນບໍ່ຫອມ. ພີ່ນ້ອງເບິ່ງ ຫອມ. ຜູ້ໃດຊິຊິມໃຫ້ບາດນີ້? ດຽວຈັ່ງຊິມຕອນຂົ້ວກໍໄດ້ ຖ້າຜັກນຳຕົວເດີ. ດຽວເຮົາຊິມາຊອຍຫອມໃສ່ເບິ່ງ ຜັກມື້ນີ້ກໍຄືແບບຫຼາຍແຮງ. ໃຫ້ນ້ອງເພິ່ນໄປລ້າງຜັກມາໃຫ້ຕື່ມ ພີ່ນ້ອງເບິ່ງ. ຜັກກໍບໍ່ຄ່ອຍງາມປານໃດເນາະ ຜັກເອົາມາແຕ່ອັນ ແບບເຮົາແຊ່ຕູ້ເຢັນຫຼາຍມື້ແລ້ວແບບບໍ່ຄ່ອຍງາມ. ດຽວຊິເດັດບ່ອນທີ່ເພິ່ນບໍ່ງາມອອກ. ເຮົາຈະໃສ່ທັງຫອມອັນເປ ແລ້ວກະຈະມີຫອມອັນນີ້ນຳພີ່ນ້ອງ ຫອມລາບ ອັນນີ້ກະຫອມຄືກັນໃສ່ເນາະ ແລ້ວກະຊິໃສ່ຫອມເປນຳພີ່ນ້ອງ. ຜູ້ໃດເຄີຍລາບຊີ້ນໃສ່ຫອມເປຢູ່ບໍ່ເນາະ? ແຕ່ຖາມນ້ອງໆເພິ່ນວ່າ ກະເຄີຍກິນຫັ້ນນະ ກະເລີຍຊິໃສ່. ລາບຊີ້ນນີ້ໃສ່ຜັກໄປຫຼາຍໆເລີຍພີ່ນ້ອງ ຈຶ່ງແຊບ. ພີ່ນ້ອງ ຊອຍຜັກຕອນໃຫຍ່ໂພດ ເບິ່ງ ບໍ່ເປັນຫຍັງເນາະ ເຮັດກິນເອງ. ດຽວໃຫ້ນ້ອງໆເພິ່ນມາຂົ້ວ. ດຽວຕອນນີ້ເຮົາຊິໃຫ້ອັນສາວໂພເພິ່ນເປັນຄົນອັນຂົ້ວເນາະພີ່ນ້ອງ ເພາະວ່າມັນມືດ ບໍ່ມີໝ່ອງຕັ້ງກ້ອງ. ປ້າ ສຽງຂຽດພີ່ນ້ອງ ຊ່ວງນີ້ນະຍາມນາໄດ໋ ແລະຂຽດກະແບບຂຽດແຕກເນາະ. ລາບຊີ້ນກາງຄືນພີ່ນ້ອງ. ໃຫ້ສາວຜູ້ໄທເພິ່ນຂົ້ວເນາະພີ່ນ້ອງ. ຂົ້ວນີ້ໃສ່ນ້ຳໜ້ອຍໜຶ່ງເດີພີ່ນ້ອງ ເພາະວ່າເຮົາບໍ່ໄດ້ໃສ່ນ້ຳເພ້ຍ ເພິ່ນຂ້ອນຂ້າງຈະໜ້ອຍເນາະ. ດຽວອັນຕອນຂົ້ວແຫຼະ ໂຕຊິມນຳແດ່ເດີ ຖ້າມັນຈາງແລ້ວເຮົາຈຶ່ງເຕີມເກືອ ແຕ່ຖ້າມັນເຄັມກໍເຕີມນ້ຳ ເພາະວ່າບໍ່ມີໃຜກິນດິບເດ້ພີ່ນ້ອງເນາະ. ເຮົາກໍມາຊິມເອົາຕອນສຸກເອົາ. ແຕ່ບໍ່ແມ່ນວ່າດິບບໍ່ແຊບໃດ ແຕ່ກໍບໍ່ເຄີຍກິນ. ແຕ່ວ່າຜູ້ທີ່ເພິ່ນວ່າເພິ່ນກິນດິບເນາະ ເພິ່ນຊິບອກວ່າດິບນະແຊບກວ່າ ແລ້ວກະບໍ່ຫຍາບເນາະ. ແຕ່ວ່າສຳລັບຜູ້ໃດທີ່ບໍ່ເຄີຍກິນກະຢ່າໄປລອງເຖາະພີ່ນ້ອງ ເພາະວ່າໃບໄໝ້ໃນຕັບມັນ ໂລກໃບໄໝ້ໃນຕັບມັນເກີດງ່າຍໆ. ເອົາລົງເລີຍ. ໃຄແຕ່ວ່າມີແກັສພີ່ນ້ອງ ຫິວເຂົ້າຍາມໃດກໍຈຸດກິນໂລດ. ຖ້າວ່າຖ້າຖ່ານນີ້ ໂອ້ຍ. ຄືມີຫຼາຍຄົນເນາະ ບາງທີແບບເພິ່ນມັກຊິວ່າ ໃຊ້ແກັສກັບໃຊ້ຖ່ານນະ ໃຊ້ຖ່ານເຮັດກິນນະແຊບກວ່າ. ແຕ່ສຳລັບໜູຈອຍຄິດວ່າອັນໃດກໍແຊບເດີພີ່ນ້ອງ. ມັນແບບຄັນຍາມຫິວເຂົ້ານະ ຢາກໃຊ້ແກັສຈະໄດ້ຫຼາຍກວ່າ. ຖ້າເປັນປີ້ງເປັນຫຍັງນະ ຈຶ່ງໃຊ້ຖ່ານເນາະ. ຢູ່ບ້ານເອີ້ນລາບຄືກັນບໍ່? ແມ່ນ ເອີ້ນລາບ ແຕ່ວ່າຖ້າເປັນອັນນີ້ແຫຼະ ຊິເອີ້ນລາບດິບ ຫຼືວ່າບາງຄົນເອີ້ນລາບນອນເພ. ລາບນອນເພ. ພີ່ນ້ອງເຂົ້າໃຈບໍ່ພີ່ນ້ອງ? ລາບນອນເພ ກໍຄືລາບນອນເພຍເນາະ. ໜູຈອຍຊິແປໃຫ້. ເລີ່ມຫິວເຂົ້າແລ້ວເດ້. ເອື້ອຍກໍຫິວຄືກັນ. ຕອນນີ້ເປັນເວລາ 2 ທຸ່ມແລ້ວພີ່ນ້ອງ. ເລື່ອງເຮັດກັບເຂົ້ານີ້ກໍເຮັດເປັນເບິດເນາະ ແຊບຊິແຊບກໍຈັ່ງວ່າອີກເທື່ອໜຶ່ງ. ໂອ້ ເລີ່ມມີກິ່ນຫອມແລ້ວເດີທຸກຄົນ. ສາວພູມີແຕ່ກົ້ມໜ້າແນມກ້ອງໃຫ້ດູ. ຍັງບໍ່ທັນມີໃຜພາກັນອາບນ້ຳເດີພີ່ນ້ອງ ຢ່າວ່າຊັ້ນວ່າຊີ້ເດີ. ຫຼາຍຄົນຖາມໜູຈອຍວ່າບໍ່ໄດ້ກັບບ້ານບໍ່? ຊ່ວງນີ້ບໍ່ທັນໄດ້ກັບເດີພີ່ນ້ອງ ເພາະວ່າຍັງເລັ່ງເຮັດວຽກຢູ່ເນາະ. ຢາກລົງໄປຫາສາວລິນຢູ່ ຢາກໄປຫາກົ້ນຈິຫຼອກຈິຫຼໍເນາະ. ຊ່ວງນີ້ກໍແບບອອກຫຼາຍ ຢາກກິນແກງໜໍ່ໄມ້ນະພີ່ນ້ອງ ໜໍ່ໄມ້ບ້ານເຮົາ ແຕ່ວ່າຍັງບໍ່ທັນໄດ້ລົງໄປຫາ. ພີ່ຈັນເພິ່ນກໍຢູ່ບ້ານນັ້ນແຫຼະເນາະ. ເວລາທີ່ແບບວ່າເຮັດວຽກເມື່ອຍໆນີ້ພີ່ນ້ອງ ຢູ່ບ້ານນີ້ນະ ໂອ້ຍ ໄດ້ລາບຊີ້ນນີ້ນະ ແບບເປັນອາຫານແບບເມນູສຸດຍອດເລີຍພີ່ນ້ອງ. ລາບຊີ້ນເນາະ ບໍ່ຊັ້ນກໍຕົ້ມໄກ່ ປີ້ງເປັດ ແຕ່ຖ້າແກງໜໍ່ໄມ້ກັບຕຳບັກຫຸ່ງກໍແຊບຄືກັນເນາະ. ໂອ້ຍ ເບິ່ງຫອມ. ນີ້ໃຫ້ພີ່ນ້ອງເບິ່ງໃກ້ໆ ຢາກຊິບອກວ່າພີ່ນ້ອງ ມັນແບບກິນເທົ່າໃດກໍບໍ່ເບື່ອແໝ. ອັນນີ້ກໍຈະເປັນລູກຊາຍເນາະພີ່ນ້ອງ ເບິ່ງໜ້າຈ້ຳມ້ຳເລີຍ. ເພິ່ນກໍຫິວເຂົ້າເນາະ ແຕ່ວ່າກິນເຂົ້າໄປແລ້ວ. ຕັກສອງຖ້ວຍເດີລະ. ຕອນແລກວ່າ ສະອອນວ່າເພິ່ນຢາກເຮັດຕົ້ມນຳ ແຕ່ວ່າເອື້ອຍວ່າລາບເບິດຊະ. ມັນໜ້ອຍດຽວເນາະ. ເພາະກັບມັນບໍ່ຄ່ອຍມີຊີ້ນເສດທີ່ແບບໃຫ້ເຮັດຕົ້ມ ກໍເລີຍບໍ່ເຮັດຊະ. ທີ່ຈິງຊອຍຊີ້ນເຮັດຕົ້ມໄດ້ຢູ່. ເອົາໃສ່ຈານກໍໄດ້ລະ. ເອົາໃສ່ຈານເອົາບໍ່? ໄດ້ຈານຕົວນີ້ຈານໜຶ່ງ. ຫິວເຂົ້າແຮງຈົນມືໄມ້ສັ່ນແລ້ວພີ່ນ້ອງ. ໃສ່ຕົວນີ້ເອົາກໍໄດ້. ຕົວນີ້ມັນຊິອັນກວ່າ. ຂະໜາດວ່າຕັກນ້ຳອອກເນາະ. ມັນມີນ້ຳຢູ່ນຳຊີ້ນນັ້ນເນາະ. ເພິ່ນກໍວ່າ ຕັກເບິດແລ້ວເດີ ຈັກໜ້ອຍຊິພາກັນກິນບໍ່ອີ່ມ. ພີ່ນ້ອງ ໜ້າຕາກໍຊິປະມານນີ້ ລາບຊີ້ນ. ກິນກັບຜັກຫຼາຍໆ ແຊບພີ່ນ້ອງ. ສ່ວນມາກນະ ຖ້າຕອນຍັງນ້ອຍນະ ໄດ້ກິນຕອນແບບງານດອງ ຫຼືວ່າບຸນບ້ານເດ້ພີ່ນ້ອງ ຈັ່ງໄດ້ກິນເນາະ. ແຕ່ວ່າດຽວນີ້ກະຢູ່ໃນເມືອງເພິ່ນກະມີໂຮງຂ້າສັດເນາະ ເພິ່ນກະຈະມີລົງຕະຫຼາດທຸກມື້. ຈັດອອກທາງຂ້າງເລີຍ. ຕັກສອງຖ້ວຍເດີພີ່ນ້ອງ ເພິ່ນວ່າຄັນມີຖ້ວຍດຽວໄດ້ພາເຂົ້າແລ້ວຊິຄະລຳເນາະ. ໄປ ໃສ່ມາເບິ່ງໜ້າຕາອາຫານ. ແລ້ວແລ້ວພີ່ນ້ອງ ໄປ ໄປເລີຍ. ມາເດີທຸກຄົນ ລາບຊີ້ນ. ແຫວນມາແມ່ແຫວນ. ຄົນຍັງມາບໍ່ຄົບເນາະ ເພາະວ່າເຮົາລືມກ້ອຍແຈ່ວ ກໍໄປຄົ້ນຫາແຈ່ວ. ເຂົາອອກມາ ມາ ມາ ກິນກ່ອນ ມັນມີສອງຖ້ວຍ. ບໍ່ແມ່ນຫຍັງ ກະເພາະຊິຂຶ້ນ ຫິວເຂົ້າ ຍັງໄປຫາແຈ່ວຢູ່. ມາລອງກິນ ມື້ລະພາມີກິນ ແຕ່ເກົ່າຫາຕິມັນເປັນ ເອົາ ຫຍັບເຂົ້າມານັ່ງດີໆ. ເອີ ຍັງບໍ່ມັກປານໃດຜັກໂຫລະພາ. ເກົ່າມັນ ທາງຫຼັງນະຍັງແບບ ຍັງເອົາກັນຢູ່ພີ່ນ້ອງ. ฉันต้องเป็นกุลสตรีน้อยหนึ่ง ຈົກເຂົ້າກ່ອນພີ່ນ້ອງ. ມາກິນເຂົ້າກັບສີ່ສາວມື້ນີ້ ເບິ່ງ. ທີ່ເຫັນນັ່ງແບບຈົບງາມແບບນີ້ນະພີ່ນ້ອງ ຄືເພິ່ນເຫັນອັນ ເຫັນກ້ອງເນາະ. ໄປແລ້ວ ໄປແລ້ວ ເຖິງຢູ່ ເຖິງຢູ່ພັດລົມນະ. ເຖິງ ບໍ່ເຖິງ. ຖ້າລາວຢືນ ນີ້ ຕິ່ງໂທລະສັບ ບໍ່ເຖິງ. ເອົາມາໃຫ້ ຊ້ອນເອົາມາຫວ່າງນີ້ແຫຼະ ຈັບໄວ້ນະ. ເພິ່ນບໍ່ຢາກຍ່າງ ເພິ່ນບໍ່ຢາກຍ່າງ. ຍ່າງທາງດຽວ. ກິນເຂົ້າຫຼາຍຄົນນະແຊບພີ່ນ້ອງ. ໄປແລ້ວ. ອ່ະ ເອົາເຂົ້າໃຫ້ລາວ. ເພິ່ນຮອດ ມື້ນີ້ນັ່ງດຳ. ແຊບຢູ່ບໍ່ແຈ່ວນະ ຄືເຊື່ອງວ່າຈ້ຳຜູ້ດຽວ. ເອີ ຈ້ຳນຳແດ່ ວ່າລືມກ້ອຍກໍລືມຄິດອີ່ຫຼີເນາະ. ຜັກນາງເລີດພີ່ນ້ອງ. ອູ້ ໃສ່ບາດດຽວເລີຍກະຈອຍ. ໃຫ້ໃສ່ລະ ເປີດພັດລົມແຮງ. ກະຈອຍໃສ່ເລກ 3. ເລກ 3 ກັບເລກ 1 ຕົວໃດແຮງ? ເລກ 3 ນີ້ລະ ເລກ 1 ນີ້ຄ່ອຍ. ບໍ່ ຢ່າວ່າມັນສະຫຼັບກັນ ຄືພັດລົມໜ້ອຍເນາະ. ຖ້າພັດລົມໜ້ອຍແມ່ນ ແມ່ນຕິດຳ. ຮະ? ເລກ 3 ແຮງຕິ ລອງເລກ 1 ດູ. ເອີ ຫາເປີດເລກ 1 ຊະ ຂ້ອຍຍອມແພ້ເຈົ້າ. ໄມ່ໄຫວ. ຄັນໂພບໍ່ເອົານ້ຳອອກອີກນະ ເປັນແກງ ນ້ຳຫຼາຍ. ຜູ້ນີ້ເດີ ຫຼາຍຄົນນະ. ຄັນອີ່ມແລ້ວ ປະຢັດດີ. ບໍ່ ອັນ ມັນມີນ້ຳຢູ່ຊີ້ນເດ ລະຜັດ ເຮົາໄປຊື້ນ້ຳບັກຫຼາຍໆ ມາເຮົາກະເອົາອອກອີກຊັ້ນ ໂອ້ຍ ຕອນແລກກະຖາມກັນບໍວ່າ ນ້ຳຫຼາຍໂພດບໍ່ ບໍ ເທອອກ. ເວົ້ານຳຂ້ອຍແດ່ ຂ້ອຍເປັນ